ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດີໆ ພີ່ນ້ອງ. ຕອນນີ້ບ່າວສຸກຊິເດີນທາງໄປບ້ານນາປົງພີ່ນ້ອງ ເມືອງຄົງເຊໂດນ ແຂວງສາລະວັນເນາະ ຊິເອົາຂອງໄປສົ່ງສາວອາລິຕາພີ່ນ້ອງເອີຍ ເພິ່ນໂທມາໃຫ້ເອົາຂອງໄປສົ່ງ ກໍຄືອີ່ແມ່ລາວປີ້ງອັນນີ້ເນາະພີ່ນ້ອງ ປີ້ງໝົກປ່າ ປີ້ງໝົກປ່າວ່າຊິຝາກເພິ່ນຫັ້ນແຫຼະ ວ່າຕອນກັບ ວ່າຊິຝາກເພິ່ນ ໃຫ້ເພິ່ນເອົາເມືອຝາກຄອບຄົວເພິ່ນເນາະ. ອັນນີ້ເປັນປາແກ້ວປານາງພີ່ນ້ອງ ໃຜຮູ້ຈັກແດ່. ອັນນີ້ເປັນໄສ້ກອກເອື້ອຍບ່າວສຸກເນາະ ອັນນີ້ເອົາໄປໃຫ້ເພິ່ນຊີມເບິ່ງ. ທຳອິດຫັ້ນວ່າເພິ່ນຊິມາທາງນີ້ພີ່ນ້ອງ ມາທາງຜ່ານບ້ານບ່າວສຸກຫັ້ນແຫຼະ ແຕ່ວ່າເພິ່ນຫັ້ນໄປສາລະວັນເນາະ ໄປບ້ານຢູ່ສາລະວັນ ບ້ານບຶງຂາມ ເພິ່ນໄປທາງ ເອີ້ນວ່າເມືອງປະທຸມພອນເນາະພີ່ນ້ອງ ໄປທາງເມືອງປະທຸມພອນ ສອດພຸ້ນແຫຼະ ລາວງາມ ລາວແງມພຸ້ນແຫຼະເນາະ ອອກທາງສາລະວັນພຸ້ນ ເພິ່ນກໍເລີຍບໍ່ໄດ້ຜ່ານທາງນີ້ພີ່ນ້ອງ. ມາມື້ເຊົ້ານີ້ເພິ່ນໂທມາວ່າເອົາມາສົ່ງແດ່ຢູ່ບ້ານນາປົງ ບ່າວສຸກກໍເລີຍວ່າຊິເອົາໄປສົ່ງເພິ່ນເນາະ. ຫ່າງຈາກບ້ານບ່າວສຸກປະມານ 30 ກິໂລແຫຼະເນາະພີ່ນ້ອງ ເກືອບ 40 ຫັ້ນແຫຼະ ກະບໍ່ໃກ້ບໍ່ໄກເນາະພີ່ນ້ອງ. ບ່າວສຸກກໍຊິໄປກັບສາວຕີບເລີຍ ເພິ່ນວ່າໃຫ້ເອົາໄປສົ່ງແດ່ ບ່າວສຸກກໍຊິອອກໄປສົ່ງເນາະ. ໄປ ດຽວເດີນທາງໄປເລີຍເນາະ ເພິ່ນວ່າຊິລ້ຽງເຂົ້າເພນ ເພິ່ນວ່າ. ໄປສູ່ສາວຕີບກັນພີ່ນ້ອງ. ມັນກໍຂຶ້ນອີກແລ້ວພີ່ນ້ອງເອີຍ ເອົາລະເມື່ອຍກຳລັງມັນ. ເອີ້ນອີ່ຕີບຫັ້ນນະ ແຕັບ ແຕັບ. ເຮົາມາສູ່ສາວຕີບເນາະພີ່ນ້ອງ ໃຫ້ສາວຕີບໄປເປັນໝູ່ພີ່ນ້ອງເອີຍ. ພໍດີໄປຫາຖ່າຍຄລິບແຖວບ່ອນເຂົາເຈົ້າຂາຍປີ້ງໄກ່ເລີຍເນາະພີ່ນ້ອງ ບ້ານນາປົງ. ເອົາໝົກປ່າໄປສົ່ງຢູ່ລິຕະຢູ່ນາປົງ ປີ້ງໄກ່ນາປົງ ແລ້ວເຂົາເອົາເມືອງຄົງ ລຳວົງ ສາລະວັນ. ເຈົ້າຊິໄປໃສຊະ? ເຈົ້າຊິໄປໃສ? ເອົາໄປນັ່ງຄົວ. ສະບາຍດີພີ່ນ້ອງ ໄປກັບສາວຕີບຄືເກົ່າເນາະພີ່ນ້ອງ. ປ້າ ແຕ່ຊິຮອດນະ ຫັ້ນໄດ໋ ເຈົ້າວ່າ ກູກະນຸ່ງຕົວດຽວຄືກັນຫັ້ນແຫຼະ ໄປນັ່ງຄາເຟຫັ້ນແຫຼະ ດີແລ້ວມີຄາເຟ. ໄປນາປົງມາເດີ. ອ້າວ ຮຽນ ເອົາເງິນຫາຝາກ ປີ້ງໄກ່ອັນເທົ່າໃດ? ປີ້ງໄກ່ເປັນແສນພຸ້ນ 150,000 ພຸ້ນບໍ່ຈັກ. ແສນປາຍ ເອີ ຝາກຊື້ປີ້ງໄກ່ອີກເນາະ. ແມ່ປຸ້ງນີ້ມີແຕ່ແນວຢາກ. ແມ່ປຸ້ງເພິ່ນຊິອອກເດືອນໃດ? ເດືອນໜ້າບໍ່? ອີກຈັກເດືອນອອກຕີບ? ຮະ? ເດືອນນີ້ນີ້ແຫຼະ. ປ້າ ຄືອອກຍາມຮ້ອນສ່ຳອີໂດເນາະ. ມື້ນີ້ທ່ຽວຄົວສາວຕີບແລ້ວນີ້. ໝານຢູ່ບໍ່ເດ້? ໝານອະໄລ 800,000 ໄດ້ ແມ່ນບໍ່? ເນາະ ຂັບຄົວໄປຄືເກົ່າ. ນ້ຳມັນກະແພງເດີຊ່ວງນີ້ນະ. ມື້ວານນີ້ເຂົາປິດຍ້ອນຫຍັງ? ນ້ຳມັນມັນອັນນັ້ນເດ້ ມັນຊິຂຶ້ນ ເຂົາເລີຍປິດ ປິດໄວ້ຂາຍມື້ນີ້. ຂວາງອັນນີ້ເນາະ ພວກປ້ຳເນາະ ເພາະວ່ານ້ຳມັນຊິຂຶ້ນກໍປິດໄວ້ ບໍ່ໃຫ້ຄົນໃຊ້. ປາກເອງ. ເດັກນ້ອຍພໍດີເລີກຮຽນເນາະ. ໂອ້ ເຕີດ ສາປານພໍດີເລີກຮຽນຫວາ? ມາສະບາຍດີປ້າລຸງໄດ້ໄໝ? ມາພີ້ ມາສະບາຍຢູ່ພີ້ຕິ ມາສະບາຍດີຢູ່ພີ້ຕິລະ. ມາໃກ້ໆພີ້ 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 ຊິສຳພາດນີ້. ເຕີດ ເພິ່ນມາຮຽນພີ່ນ້ອງເອີຍ ຫຼານຂ້ອຍ. ໄປ ໄປພີ່ນ້ອງ ດຽວເຮົາຊິເດີນທາງແຕ່ນີ້ໄປເມືອງຄົງປະມານ 30 ກວ່າກິໂລ. ດຽວຊິໄປຫານັ່ງຖ້າເພິ່ນຢູ່ຄາເฟ่ພຸ້ນແຫຼະ. ທຳອິດຄິດວ່າຊິມາສົ່ງເພິ່ນຢູ່ນີ້. ເອົ້າ ກູວ່າແຕ່ບັກປໍ ບໍ່ແມ່ນເນາະ ຄືບັກປໍຂະໜາດເມື່ອກີ້ນີ້ຮະ. ຕອນນີ້ຮອດເມືອງຄົງແລ້ວພີ່ນ້ອງ ບ້ານເອື້ອຍຫ້ອງແລ້ວນີ້. ດຽວແຊັດຫາເອື້ອຍຫ້ອງກ່ອນ ມາແວະຫຼິ້ນນຳລາວກ່ອນພີ່ນ້ອງ. ໄດ້ອອກມາແລ້ວກໍໄດ້ ຮ້ອນໆ ພີ່ນ້ອງເອີຍ ຄືຊິຕາຍນີ້ ຄືຊິຈີ້ນີ້ເນາະ ທາງອັນນັ້ນ ທາງຖະໜົນມັນຮ້ອນນະພີ່ນ້ອງເອີຍ. ໃຜມີລົດໃຫຍ່ກໍມ່ວນຢູ່ດອກຍາມນີ້ ນັ່ງຕາກແອຊິວໆເນາະ. ມໍເຕີໄຊນີ້ລຳບາກແດ່ຈັກໜ້ອຍພີ່ນ້ອງ ຮ້ອນໆ ແສບເບິດແຂນເລີຍ. ອັນນີ້ເປັນໃນໂຕເມືອງຄົງເດີພີ່ນ້ອງ. ເຮົາໄປພໍ້ກັນກັບສາວລິຕາຢູ່ພຸ້ນ ຢູ່ບ້ານນາປົງເນາະ ຂັບໄປອີກປະມານ 6 ກິໂລ 7 ກິໂລພຸ້ນແຫຼະ ກໍຊິຮອດກັນແລ້ວ. ຢູ່ນາປົງມັນຊິເປັນບ່ອນຂາຍປີ້ງໄກ່ພີ່ນ້ອງ ເປັນບ່ອນຈຸດພັກຈຸດແວະເນາະ ຂອງລົດຫຼາຍໆຢ່າງນະພີ່ນ້ອງ. ບໍ່ວ່າຊິເປັນລົດເມລົດຫຍັງ ເຂົາເຈົ້າກໍຊິແວະກິນເຂົ້າຢູ່ຫັ້ນ ເພາະວ່າເຂົາເຈົ້າຊິຂາຍປີ້ງໄກ່ນາປົງ ແລ້ວກໍເຫຼົ້າຂາວເມືອງຄົງຢູ່ບ່ອນນັ້ນ. ອັນນີ້ເປັນໂຮງໝໍເມືອງຄົງເຊໂດນເດີພີ່ນ້ອງ. ເມືອງຄົງນີ້ກໍເປັນເມືອງໃຫຍ່ເຕີບເລີຍເດີ ມີທະນາຄານ ມີຫຍັງຄົບເບິດເນາະ. ເມືອງອີກອັນໜຶ່ງຂອງແຂວງສາລະວັນນະພີ່ນ້ອງ. ນີ້ບໍ່ຕີບ ແຕ່ວ່າໂຮງຮຽນອັນນັ້ນ ລາວຫວຽດຫັ້ນແມ່ນບໍ່? ແມ່ນບໍ່ ໂຮງຮຽນລາວຫວຽດນີ້? ບໍ່ແມ່ນເນາະ ຕົວທາງໜ້າເນາະ. ແຕ່ວ່າສວນໝາກໂມຢູ່ທາງຫຼັງອັນນີ້ເດ້. ໂອ້ ອັນນີ້ເປັນໂຮງຮຽນອັນນັ້ນ ສາລະວັນດານັງ. ງາມຢູ່ເນາະ ໂຮງຮຽນຕົວນີ້ເນາະ. ໄປພີ່ນ້ອງ ດຽວເດີນທາງໄປອັນບ້ານນາປົງຕໍ່ ອີກໜ້ອຍໜຶ່ງກໍຮອດແລ້ວເນາະ. ຮອດບ້ານນາປົງແລ້ວພີ່ນ້ອງ. ຊິຮອດສົງການແລ້ວ ດອກຄູນບານທ່ອນໆຢູ່ເນາະ. ດຽວເຮົາຊິໄປຖ້າເພິ່ນຢູ່ທີ່ ປຕທ ພຸ້ນເດີພີ່ນ້ອງເອີຍ ເພາະວ່າມັນຊິມີຄາເฟ่ເນາະ ເຮົາກໍຊິໄປນັ່ງຢູ່ຫັ້ນ. ຮ້ານສາວຕຸກຕາເປີດຢູ່ເລີຍ ມື້ນີ້ດຽວຊິມາອຸດໜູນຮ້ານສາວຕຸກຕາກ່ອນ. ສາວອາລິຕາພາມາກິນເຂົ້າກັນ. ໃສຊື່ຮ້ານຕຸກຕາຕຸກແຕ ນີ້ບໍ່? ຕົງນີ້ບໍ່? ໂອ້ ໜ້າຈະນີ້ ໜ້າຈະນີ້. ດຽວຈັກໜ້ອຍຈັ່ງມາ. ອັນນີ້ເປັນບ່ອນຂາຍປີ້ງໄກ່ເນາະພີ່ນ້ອງ ປີ້ງໄກ່ນາປົງ ຂາວເມືອງຄົງ ລຳວົງສາລະວັນ ເປັນຈຸດກາງຂອງອັນ ບ່ອນແບບວ່າຄົນເດີນທາງມາແວະເນາະ. ອັນນີ້ແຍກໄປເມືອງສາລະວັນພີ່ນ້ອງ ເມືອງສາລະວັນ ແຂວງສາລະວັນ. ນີ້ເປັນລົດເມເດີນີ້ ລົດເມໄປວຽງຈັນເດີນີ້. ສອງຂ້າງທາງກໍຊິເປັນບ່ອນຂາຍປີ້ງໄກ່ພີ່ນ້ອງ ປີ້ງໄກ່ນາປົງ. ເມືອພຸ້ນແຫຼະ ເຮົາຈັ່ງຊິພາມາແວະຊື້ເນາະ. ບ່າວສຸກກໍຊິເມືອຄ່ຳໆພຸ້ນແຫຼະ ໄປສິງຢູ່ຄາເฟ่ແລ້ວຖ້າສາວອາລິຕາ. ປຕທ ກໍຢູ່ທາງໜ້າເຮົານີ້ແຫຼະພີ່ນ້ອງ. ຕິບ ຕິບ ຖືນະ ຖ່າຍນະ. ໂອ້ ງົວຄວາຍກໍຫຼາຍໆ. ຜູ້ໃດຂັບມາຂັບລົດຢູ່ລາວກໍລະວັງງົວລະວັງຄວາຍແດ່ເດີພີ່ນ້ອງ ເຂົາຈະປ່ອຍຕາມທຳມະຊາດຈັ່ງຊີ້ແຫຼະ. ງົວຄວາຍກໍເລີຍລະວັງເອົາເອງເດີ ຜູ້ໃດມາກໍໄດ້. ເວລາຂີ່ກໍລະວັງສັດນຳ. ຊິນັ່ງຖ້າຢູ່ຫັ້ນແຫຼະ ໄປຖ້າຢູ່ໃສ ກໍຮ້ອນກວ່າເນາະ. ອັນນີ້ເປັນ ປຕທ ມີນ້ຳມັນຢູ່ບໍ່ເດ້ເນາະ? ຄືວ່າບໍ່ຊົງຊິມີເດີ. ບໍ່ມີອີ່ຫຼີ. ປຕທ ນີ້ບໍ່ມີຮອດນ້ຳມັນເນາະ. ນ້ຳມັນເບິດພີ່ນ້ອງ ຢູ່ທາງລາວ ນ້ຳມັນກ້ຽງເລີຍ. ດີແຕ່ມີຄາເຟໃຫ້ນັ່ງ. ເຢ້ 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 ເຢ້. ລົງກ່ອນອີແຕບ. ຮ້ອນ ປ້າ ກູແສບເບິດໜ້າກູ. ລົມອັນນັ້ນ ອາຍຮ້ອນມັນເຂົ້າທາງນີ້ນະ. ໂອ້ຍ ຢູ່ນີ້ມີບ່ອນສາກໄຟຟ້ານຳເນາະ. ເດ້ ບູດອກ. ໄປ ເອີ ຖືກໍໄດ້ ດຽວຊິເອົາອັນຂອງເຂົ້າໄປສັ່ງກາເຟ. ກູບໍ່ໃສ່ເດີ ເສື້ອແຂນຍາວ ກູຮ້ອນກູ. Let's go, let's go. ຖ້າສາວອາລິຕາຢູ່ຄາເຟເນາະທຸກຄົນ. ຖ້າຢູ່ນີ້ແຫຼະ ຕອນນັ້ນມາ. ສາວຕີບກິນຫຍັງ? ສາວຕີບຂ້ອຍຊິລ້ຽງເອງມື້ນີ້. ຊາຂຽວປັ່ນ ປັ່ນຊາຂຽວ. ເອີ ໂອ້ ເຢັນເວີຍ. ສະບາຍດີ. ເອົາ black coffee ອັນບໍ່ຫວານ. ຕີບເອົາຊາຂຽວບໍ່? ເອົາຕົວນີ້ບໍ່ຊະ? ພຽວມາສາປັ່ນ ແຕ່ວ່າມັນບໍ່ຫວານແລ້ວລະ. ເອີ ຊາຂຽວປັ່ນກໍໄດ້. ໂດຍ. ມັນຄືຖ່າຍເອົາຫຼັງກູ ມັນຄືບໍ່ເຫັນ. ອໍ ຈະແມ່ນຮ້ອນຄັກ. ນັ່ງໃສຕິ? ນັ່ງນີ້ບໍ່? ມີປັກໄຟຢູ່ຕິດຽວນີ້? ດູກ່ອນ ມັນມີປັກໄຟບໍ່? ເອີ ນັ່ງນີ້ກໍໄດ້. ເຮົາຊິມາຖ້າສາວອາລິຕາຢູ່ທີ່ຄາເຟອາເມຊອນເນາະທຸກຄົນ ມັນຈັ່ງເຢັນເດ້. ເພິ່ນນະມາຕັ້ງແຕ່ບ້ານບຶງຂາມ ບ້ານອ້າຍຄຳແສງຫັ້ນແຫຼະເນາະພີ່ນ້ອງ. ກໍເຂົ້າໄປທາງນີ້ເດ້ ເຂົ້າໄປທາງເມືອງ ໂຕບ່າວສຸກບອກວ່າມັນເປັນທາງເຂົ້າໄປແຂວງສາລະວັນ. ມາແວະຢູ່ອາເມຊອນ ປຕທ ບ້ານນາປົງພີ່ນ້ອງ. ບໍ່ມີນ້ຳມັນຂາຍຊ້ຳເນາະ ບໍ່ມີຮອດລົດພີ່ນ້ອງເອີຍ. ກໍສັ່ງໄວ້ເບິດ. ປຕທ ນີ້ບັກກວ້າງໆ ມັນແຫຼະພີ່ນ້ອງ ແຕ່ວ່າ ອັນ ຄົນບໍ່ຄ່ອຍເຂົ້າຫຼາຍເນາະ ມັນບໍ່ມີມິນິມາດຊ້ຳພີ່ນ້ອງ ເຂົາເຈົ້າບໍ່ໄດ້ເຮັດມິນິມາດໃສ່. ປົກກະຕິຄັນ ປຕທ ແບບວ່າ ອັນນີ້ເຂົາຈະມີມິນິມາດນຳ ເປັນຈິບຟີ ເປັນເຊເວັ່ນເນາະ. ເດ້ ເຊເວັ່ນຄວາມເຂົ້າມັນຊິເປັນຈິບຟີສ່ວນຫຼາຍເນາະ ແຕ່ວ່າຕອນນີ້ບໍ່ມີ. ຫາກມີຮ້ານຢູ່ນະ ແຕ່ວ່າເຂົາເຈົ້າບໍ່ໄດ້ຂາຍ. ມີຟູດຄອດນຳເນາະ ຢູ່ຕົງນີ້ ຟູດຄອດ ຮ້ານອາຫານ. ບໍ່ຮູ້ວ່າເຂົາເຈົ້າຂາຍຫຼືບໍ່. ສາວຕີບໄປເອົາມາເສີບກ່ອນເດີ ເອົາມາເສີບກ່ອນເດີ. ນ້ຳມັນແພງແນວນີ້ ຂ້ອຍຍອມເສຍຄ່າແອດີກວ່າ ດີກວ່າຈະມາເສຍຄ່ານ້ຳມັນເນາະ. ຮ້ອນ ຮ້ອນ. ໄດ້ ດຽວຕີບໄປເອົາໄປ ກູບໍ່ທໍ່ກໍໄດ້ເດີ. ບໍ່ ສາວຕີບກິນຊາຂຽວປັ່ນ. ເອົ້າ ມຶງບໍ່ກິນທໍ່ ມຶງບໍ່ທໍ່ບໍ່? ເອົາລະວັງບໍ່ທໍ່. ວ້າວ ບໍ່ສຸກນີ້ນະຄະ. ກິນເລີຍຈ້າ. ຈະຖ້າສາວອາລິຕາມາເນາະພີ່ນ້ອງ ຈຶ່ງເຈີກັນຕອນ. ຕອນນີ້ເຮົາແຊັດຖາມສາວອາລິຕາເນາະ ເພິ່ນວ່າປະມານ ອັນ ຮອດ 12 ໂມງເຄິ່ງພຸ້ນບໍ ເພິ່ນເວົ້າ. ເຮົາຊິໄດ້ນັ່ງຖ້າປະມານ 1 ຊົ່ວໂມງພຸ້ນແຫຼະເນາະທຸກຄົນ. ເພາະວ່າທາງມາຕັ້ງແຕ່ບ້ານບຶງຂາມນັ້ນ ມັນມີແຕ່ຂຸມ ເຊິ່ງເຮົາເຄີຍໄປຢູ່ເນາະ ໄປຫຼິ້ນບ້ານອ້າຍຄຳແສງ. ກໍຄືຊິໄດ້ນັ່ງຖ້າຢູ່ນີ້ດົນຢູ່ເນາະພີ່ນ້ອງ ກວ່າຊິໄດ້ພໍ້ເພິ່ນ ໜ້າຈະແບບຄ່ຳເລີຍ. ສາວຕີບບໍ່ມີໝູ່ບໍ່ແຖວນີ້ ໄປຫາຫຼິ້ນປະ? ຄັນມີໝູ່ຍັງວ່າແບບວ່າໄປຫຼິ້ນເຮືອນໝູ່ຫັ້ນນະ ແບບວ່າໄປເຮັດຫຼິ້ນຫັ້ນຫຼິ້ນນີ້ບໍ່ ມັນຈະມ່ວນນະພີ່ນ້ອງ. ບໍ່ມີເລີຍບໍ່? ຂ້ອຍນະຮູ້ຈັກແຕ່ເອື້ອຍຫ້ອງ ຄັນມາແຖວເມືອງໂຂງນະເນາະ ມີເອື້ອຍຫ້ອງ ແລ້ວກະລືມໄປ ເຮົາມີຄົນຮູ້ຈັກອີກຜູ້ໜຶ່ງເນາະ ຢູ່ບ່ອນຂາຍປີ້ງໄກ່ນາປົງ ສາວຕຸກຕາ ຕອນໄປຈີນນຳກັນຫັ້ນເດ້. ດຽວເຮົາຊິທັກຫາເພິ່ນກ່ອນ ໄປຊື້ປີ້ງໄກ່ຊ່ອຍເພິ່ນເນາະ ບັດຂາກັບພຸ້ນແຫຼະ. ລາວຂາຍປີ້ງໄກ່ນາປົງ ດຽວເຮົາຊິໄປອຸດໜູນເພິ່ນ ແລ້ວກະດຽວຖ້າສາວລິຕາມາເນາະທຸກຄົນ. ກະບ່າວສຸກກະຊິໄດ້ປິດຄລິບກ່ອນເດີພີ່ນ້ອງ ໄວ້ເຈີກັນໃໝ່ຄລິບໜ້າເນາະ ເພາະວ່າຢາກຖ່າຍຄລິບໃຫ້ມັນໄດ້ຫຼາຍໆເນາະທຸກຄົນ. ມັນໄດ້ມາໄກແລ້ວຫັ້ນນະ ມັນຄຸ້ມຄ່ານ້ຳມັນ. ເຈີກັນໃໝ່ຄລິບໜ້ານະຈ້າ ບາຍບາຍ ບາຍບາຍນະສາວຕີບ. ແຊບບໍ່ຂ້ອຍລ້ຽງ? ເອີ ບໍ່ແມ່ນ ບໍ່ແມ່ນຂ້ອຍລ້ຽງເນາະ ສາວລິຕາເພິ່ນລ້ຽງເດີ. ຂອບຄຸນຫຼາຍໆເດີຈ້າ. ເພິ່ນອັນນັ້ນ ເພິ່ນໂອນເງິນມາໃຫ້ແລ້ວ ເພິ່ນວ່າ ຄັນຊັ້ນລ້ຽງນ້ຳເດີ ເພິ່ນວ່າເພິ່ນຊິລ້ຽງນ້ຳລ້ຽງເຂົ້າ ເພິ່ນຊິເຕີມນ້ຳມັນໃຫ້ພຸ້ນແຫຼະເນາະ. ແຕ່ວ່າບ່າວສຸກວ່າ ໂອ້ ບໍ່ເອົາດອກຄ່ານ້ຳມັນ ມາສົ່ງອັນນີ້ ແຄ່ລ້ຽງເຂົ້າກໍດີໃຈແລ້ວເນາະທຸກຄົນ. ເຈີກັນໃໝ່ຄລິບໜ້າເດີ ບາຍບາຍ ຈຸບໆ ຊີຢູ ຊັອກໂກແລັດ. ເຂົາວ່າຂ້ອຍກັບສາວຕີເປັນຜົວເມຍກັນໄດ໋ນີ້ ມາແນວນີ້ ສຳພໍເຮົາຈັ່ງບໍ່ມີແຟນ. ຂ້ອຍ ບໍ່ ຂ້ອຍຮູ້ແຫຼະວ່າເປັນຫຍັງເຮົາຄືບໍ່ມີແຟນ. ແນວເຮົາໄປນຳກັນສອງຄົນນີ້ ຜູ້ໃດກໍວ່າເປັນແຟນກັນເດີເນາະ. ເອົາ ໃຜເຫັນເຂົາກໍວ່ານຳ ໃຜບໍ່ວ່າເນາະ ຄັນເຫັນຢູ່ທີ່ໃຜກໍວ່າ ອັນນີ້ກັບເອື້ອຍ ອັນນີ້ເປັນແຟນກັນແລ້ວ ເຂົາຈະວ່າ ພີ່ນ້ອງເອີຍ. ສົມພໍຮູ້ແລ້ວວ່າເປັນຫຍັງເຮົາຄືບໍ່ມີຄົນມາຈີບຈັກເທື່ອ ໄປໃສກໍໄດ້. ເຂົາບໍ່ກ້າຈີບ ເຂົາຄິດວ່າເຮົາສອງຄົນເປັນແຟນກັນ ພີ່ນ້ອງ. ຜູ້ໃດເຫັນ ຄັນເຫັນກໍເຂົ້າມາຈີບໄດ້ເດີ ໂສດເບິດສອງແລ້ວພີ່ນ້ອງ ເປັນໝູ່ກັນ. ທຸກຄົນ ຄລິບນີ້ກໍຊິເບິດພຽງສ່ຳນີ້ເດີ. ໂອ້ ເຂົາເຈົ້າເຂົ້າມາເຕີມນ້ຳມັນ ບໍ່ມີນ້ຳມັນໃຫ້ເຕີມ ລົດໄຖກໍມີ ນ້ຳມັນຂາດປ້ຳອີກແລ້ວ. ອີຕາທຳບໍ່ໄດ້ຊິເຊົາຕີກັນເນາະ. ເຈີກັນໃໝ່ຄລິບໜ້ານະຈ໊ະ ບາຍບາຍ.